ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າຊ່ອງລຸງຄູ່ສູ້ບໍ່ຖອຍ ມາພົບມາພໍ້ກັນພີ່ນ້ອງ. ມື້ນີ້ກະມາກິນເຂົ້າສວຍນຳກັນ ມື້ນີ້ກິນລາບ ມື້ນີ້ໄດ້ອາໄສຮ້ານອາຫານເອື້ອຍໜາ ປຣິດສະໜາ ອາລາສກາ ເພິ່ນເຮັດລາບ ລາບນ້ຳຕົກມາໃຫ້ ກໍເລີຍຈັດການກ່ອນ ມາ ມາ. ເຜັດ ບ້າ ຊຸດຊາດເລີຍ ບັກເຜັດ ຫາຍງ່ວງເລີຍ. ແຊບເດ້ ໂອ້ໂຫ ຄວາມເຜັດ ໃສ່ລູກໜຶ່ງ ລາວໃຫ້ມາຢູ່ ລູກໂດດຫຼາຍລູກຢູ່. ເຜັດບາດ. ເອົາບ່ວງມາສົດກ່ອນ. ຫອມເຂົ້າຂົ້ວ. ລາບງົວບໍ່ມີເຂົ້າຂົ້ວ ມັນຊິນົວໄດ້ຈັ່ງໃດບໍ່? ຊວດລາບພີ່ນ້ອງ. ລາບນ້ຳຕົກ. ຊອຍໆໆ ແລ້ວເພິ່ນເອົາມາລວກ ລວກປັບ ນ້ຳຮ້ອນລວກ ເຫັນມັນໝາດ. ໜຶ່ງ ຊີ້ນມັນຈະຜ່ອຍ ສອງ ເນື້ອມັນຈະຫວານ. ສຳລັບຜູ້ທີ່ກິນດິບບໍ່ໄດ້. ໂອ້ ເຜັດ. ຊິວ່າບໍ່ເຜັດ ເຜັດເດ້. ເພິ່ນໃສ່ຂ່າຢູ່ ແຕ່ຖືກຂ່າໜ້ອຍ. ເຜັດບາດນີ້ ອີ່ມລະບາດນີ້ພີ່ນ້ອງເອີຍ. ຄຳສຸດທ້າຍໄປ. ບໍ່ໝົດ ອີ່ມກ່ອນ ແລ້ວເຈີກັນໃໝ່ພີ່ນ້ອງ ບາຍບາຍ.